ໝາກສີດານີ້ ມີສາມໜ່ວຍເນາະ. ເບິ່ງເປັນຕາສຸກແລ້ວຕິນີ້ເນາະ. ຊິລອງປິດເບິ່ງໂຕນີ້. ບໍ່ເຄີຍປິດໝາກສີດາໃຫຍ່ສ່ຳນີ້. ປີນີ້ຫາກໍໄດ້ປິດທຳອິດເນາະ. ລອງປິດເບິ່ງເນາະ. ເບິ່ງຄືຊິສຸກແລ້ວນີ້ນະ. ໂອ້ ປິດໝາກສີດາໃຫຍ່. ຂອບຄຸນພະເຢຊູທີ່ໃຫ້ໝາກສີດາໃຫຍ່. ໂອ້ ເບິ່ງດູນີ້ ຊິຫວານຫຼືຊິເປັນແນວໃດນີ້ບໍ່ຮູ້. ປິດທຳອິດນີ້ເນາະ. ຂ້ານ້ອຍກະບໍ່ເຄີຍເຫັນມັນໃຫຍ່ສ່ຳນີ້ ສາມໜ່ວຍເນາະ. ບໍ່ເຄີຍປິດ ປີນີ້ນະ ຫາກະປິດ ຫາກະປິດຄັ້ງແລກ. ຊິໄປສູ່ຄອບຄົວກິນລອງເບິ່ງຊິເປັນແນວໃດ ຊິຫວານຫຼືຊິສົ້ມກໍບໍ່ຮູ້. ແຕ່ກໍຂອບຄຸນພະເຈົ້າສຳລັບໝາກໄມ້ເນາະ. ຂອບຄຸນພະເຈົ້າສຳລັບແສງຕາເວັນງາມຫຼາຍ. ຂ້ານ້ອຍອະທິຖານຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຢູ່ດີມີແຮງ, ໃຫ້ພະເຈົ້ານຳພາ, ຂໍໃຫ້ມີສຸຂະພາບດີ ແລ້ວກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ອະທິຖານຂໍໃຫ້ເປັນດັ່ງພະອົງເຈົ້າວ່າດີທີ່ສຸດສຳລັບແຕ່ລະມື້ແຕ່ລະວັນ ສຳລັບມະນຸດພວກເຮົາເນາະ. ພວກເຮົາມະນຸດທຸກຄົນຕ້ອງການພະເຈົ້າ. ອະທິຖານເຜື່ອແພດເຜື່ອໝໍທຸກຄົນ, ທະຫານຕຳຫຼວດ, ພໍ່ແມ່ພີ່ນ້ອງທຸກຄົນນະ, ນາຍຄູ ແລ້ວກໍທຸກຄົນ all profession ເນາະ ຕ້ອງການພະເຈົ້າ. ພວກຂ້ານ້ອຍ ແລ້ວກໍຄອບຄົວຂ້ານ້ອຍ neighbor ຂ້ານ້ອຍ ທຸກຄົນກໍຕ້ອງການພະເຈົ້າ. ທຸກຄົນຢູ່ໂຮງໝໍ ໂຮງໝໍກໍຕ້ອງການໝໍ ຕ້ອງການແພດ ຕ້ອງການພະເຈົ້າ. ແພດໝໍກໍຕ້ອງການພະເຈົ້າ. ຂໍໃຫ້ພະເຈົ້ານຳພາພວກເຮົາທຸກຄົນເນາະ. ຂໍໃຫ້ພະເຈົ້າຊ່ວຍພວກເຮົາທຸກຄົນ ມະນຸດທຸກຄົນ ໃຫ້ໄດ້ຮັບພະພອນຈາກພະອົງເຈົ້າໃນວັນນີ້ ແລະ ສືບໆໄປເປັນນິດ. ຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ມາຊົມສວນດອກ ມາຊົມສວນເບິ່ງຕາເວັນກັບເບິ່ງໝາກສີດາເນາະ. ຂ້ານ້ອຍປິດໜ່ວຍໜຶ່ງ. ອັນນີ້ຕົ້ນນີ້ ໜ່ວຍນີ້ຫ້ອຍຢູ່ນີ້. ສຸກແລ້ວບໍ່ ຫຼືວ່າສຸກເນາະອັນນີ້? ເບິ່ງຄືຊິສຸກແລ້ວ. ປິດໄປກິນລອງເບິ່ງ. ຂ້ານ້ອຍຄິດວ່າສຸກແລ້ວເນາະ. ປິດຕົວນີ້. ປິດສອງໜ່ວຍຊະມື້ນີ້. ເອົາໄປກິນລອງເບິ່ງ ຊິເປັນແນວໃດສອງໜ່ວຍ. ຂອບຄຸນພະເຢຊູທີ່ໃຫ້ໝາກສີດາປົ່ງ. ໝາກສີດານີ້ກໍອ້າຍທອນລາວປູກເນາະ ລາວກໍຮັກສາໄດ້ດີຫຼາຍ. ພະເຈົ້າໃຫ້ໝາກສີດາປົ່ງ ໝາກສີດາກໍປົ່ງເນາະ. ພະເຈົ້າໃຫ້ມະນຸດເບິ່ງ ເປັນຜູ້ເບິ່ງ ຫົດນ້ຳ. ມະນຸດກໍຫົດນ້ຳ ໝາກສີດາກໍເປັນໝາກ. ຂອບຄຸນພະເຈົ້າ ຂອບຄຸນພະເຈົ້າສຳລັບຕາເວັນງາມຫຼາຍພຸ້ນນະ. Wow, so beautiful up there. That remind me of my Lord Jesus Christ and the heaven gate open. So beautiful. Thank you, Jesus, for this beautiful day. We love you, Lord Jesus, in our heart. May the glory be all to you today, tomorrow, and forever. In Jesus' name I pray. Amen and amen.